ກໍທັນໄດ້ມີອັນນ້ຳຢູ່. ວ້າ ທຸກຄົນ ອັນນີ້ເຮົາເອົານ້ຳຕຳລົງມາຊາວລະ. ຄົກນ້ອຍໂພດ. ຄົກນ້ອຍໂພດ ກໍເລີຍວ່າແດ່ນ ເອົາລົງມາຊາວໃສ່ຊາມ. ເມື່ອກີ້ນີ້ຂາວສົມລິດນອນ ນ້ອງສົມລິດນອນ. ທຸກຄົນເບິ່ງແມ ແລ້ວແລ້ວ ຕຳກຸ້ງສົດ ແລ້ວກໍທອດຫົວກຸ້ງ ກ້ຽງກັບຜັກ ອັນ ໂອ້ ມີອັນນີ້ອີກ ຜັກອີກໃບໃຫຍ່ຂະໜາດເນາະ ຫອມແພວ ແລ້ວກໍຜັກສະຫຼັດ. ນັ່ງກິນຢູ່ໜ້າຮ້ານເລີຍ ເຮັດເປັນຂັ້ນໄດ ເຮັດຂັ້ນໄດລວດເລີຍມັນ. ເດ້ ລູກຕິ່ງ ລູກກຶງ ລູກກົງ ອີ່ຫຍັງນີ້ເນຍ ກໍແລ້ວລະເນາະ ເຮັດແລ້ວໝົດສວຍນີ້. ເຮັດຂັ້ນໄດນີ້ແລ້ວ ແລ້ວກໍຖືວ່າແລ້ວເລີຍ ເສັດ. ສະບາຍດີ ສົມລິດ ສະບາຍດີໄປ ສະບາຍດີ ສະບາຍດີເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານນະ. ເບິ່ງອີກ ມື້ນີ້ມາກິນຕຳຢູ່ເຮືອນໝູ່ເນາະ. ສັ່ງກຸ້ງມາວ່າຊິຕຳກຸ້ງ ຕຳບັກຫຸ່ງໃສ່ກຸ້ງ ຫຼືຕຳກຸ້ງໃສ່ບັກຫຸ່ງວະ? ຕຳໃສ່ຄົກ. ຕຳໃສ່ຄົກ. ເອົາ ຊຶ້ງແທ້ນາງອັນນີ້ນະ. ໂອ້ ຄິດຮອດລູກ. ປ້າ ລູກເປັນໄຂ້ ລູກໄປໂຮງຮຽນ. ເບິ່ງຄົນທາງດ້ານນັ້ນແຍ່ລີ້ນຫາວນອນ. ໂອ້ ຢາກນອນແລ້ວແທ້ວ່າ ແຕ່ບໍ່ຍອມນອນທຸກຄົນ. ແມ່ເອົາກໍບໍ່ໄດ້ ພໍ່ເອົາກໍບໍ່ໄດ້ ໄຫ້ ເພິ່ນຢາກຂີ່ລົດ. ເລີ່ມຊຶ້ງລະ ເມື່ອກີ້ນີ້ຍັງຫົວແຫ້ງອັນນີ້ ໄດ້ຍິນສຽງແລ້ວຫູເຢິງຂຶ້ນເດ້ເນາະ. ມື້ນີ້ເອົາຫຼານມານຳ ຫູເພິ່ນເຢິງເດ້ ຫູເຕິ່ງ ເອີ້ນເຢິງ. ສັ່ງກຸ້ງມາໂລໜຶ່ງ ເຫັນເພິ່ນ ອັນ ເຂົາເຈົ້າເອົາລົງເຟສເນາະ ເຂົາເຈົ້າເອົາລົງອັນແອັບວ່າ ເອົາມາໃໝ່ໆ ກໍເລີຍວ່າ ໂອ້ ເປັນຕາແຊບແທ້ວ່າ ໂຕໃຫຍ່ ເລີຍສັ່ງມາ 1 ກິໂລ ເພື່ອຈະມາຕຳກິນຢູ່ເຮືອນສາວແອັກ. ດຽວຊິພາໄປເບິ່ງກຸ້ງ ກຳລັງແກະກຸ້ງຢູ່ ກຸ້ງຫາກະມາ ອັນ ມາສົ່ງ ເພິ່ນວ່າແຊ່ນ້ຳທະເລວ່າຊັ້ນ ແຊ່ນ້ຳທະເລ ແລ້ວໃຫ້ລ້າງຫຼາຍໆນ້ຳຫັ້ນນະ ຢ້ານມັນເຄັມເນາະ. ເພິ່ນເອົາມາເມື່ອກີ້ນີ້ມັນຍັງມີນ້ຳກ້ອນຢູ່ ຍັງແຊ່ນ້ຳປະໄວ້ ດຽວຈັກໜ້ອຍໄປແກະພຸ້ນນະ. ເບິ່ງນຳອີກ ເບິ່ງ ເຫັນແຕ່ຫົວ ເພິ່ນມັກຂີ່ລົດເດນີ້. ຫຼິ້ນກ້ອງຊະດ້ວຍ. ພຸ້ນນະ. ວ້າ ທຸກຄົນ ແມ່ຊິແກະກຸ້ງໃຫ້ເບິ່ງ ກຸ້ງໂຕໃຫຍ່ໆແມ ໄຊໃຫຍ່ຂະໜາດເດນີ້ນະ ກິໂລໜຶ່ງ 200,000. ປາໂທ້ ເປັນຕາກິນຢູ່ນີ້ນະເນາະ ໃຫຍ່ມາກ. ຊິເອົາມາຕຳ ປ້າ ເສຍດາຍ ເຮັດຕົ້ມຍຳເນາະ ຕົ້ມຍຳກໍພໍດີແຊບ. ຫົວມັນລະຈະທອດ. ຫົວມັນເອົາໄວ້ທອດ ໄຊໃຫຍ່ເດ. ເຂົາເຈົ້າຂາຍຢູ່ຕະຫຼາດຫັ້ນໂລ 200,000 ປາຍນີ້. ອັນນີ້ເຂົາຫາກະເອົາມາໃໝ່ໆ ໃຫ້ໝູ່ເອົາຫຼານໃຫ້ລະ ຢາກນອນແຕ່ບໍ່ຍອມນອນເດີ ຍອມຂະໜາດ ນອນຍາກຍາກ. ແມ່ເອົາກໍຍັງໄຫ້ນະ ແມ່ເອົາ ພໍ່ເອົາກໍໄຫ້ ແມ່ເອົາກໍໄຫ້. ເພິ່ນມັກຂີ່ລົດເດ. ເບິ່ງຂາຍເຄື່ອງ ມັນຊິມາແກະກຸ້ງຕຳ. ປາກຄືຊິແບບເຕັມປາກເຕັມຄຳຂະໜາດກຸ້ງ. ໄປໃສກໍໄດ້ໃຫ້ຄົນຖ່າຍໃຫ້ເອົາ ຢູ່ເຮືອນກໍແມ່ນອີ່ແມ່ຈັບໃຫ້ ເອື້ອຍໄພຈັບໃຫ້. ຍັງຊອກຊື້ຂາຕັ້ງກ້ອງຢູ່ ມັນຍັງບໍ່ມີໂຕຖືກໃຈນະ. ຢາກໄດ້ໂຕຢູ່ໄທ ມັນຈຶ່ງແຂງແຮງ. ສ່ວນຫຼາຍເຂົາເອົາມາ ເຂົາເອົາເຂົ້າມາ ນຳເຂົ້າມາຈາກຈີນ. ຈີນມັນຈະຖືກເດ້. ຍັງຊອກຢູ່ ຍັງບໍ່ເຈີໂຕທີ່ມັກ. ເຈີໂຕທີ່ມັກກໍພັດເພ. ປ້າເອົາຂີ້ກຸ້ງອອກ. ວ່າຊິເອົາປາແດກອັນສັ່ງມາໄວ້ອັນຊີມຫັ້ນນະ ຊີມເບິ່ງແຕ່ລະປາແດກໂຕໃດແຊບ ແລ້ວຊິເອົາໄວ້ຕຳຂາຍເດ້. ແລ້ວວ່າລືມ ແລ້ວລືມວ່າລືມເອົາອອກມາຫັ້ນນະ. ນ້ອງສົມລິດໄຫ້ ແລ້ວກໍເລີຍວ່າຟ້າວອອກມາ. ລືມມາກເລີຍ. ຍັງບໍ່ໄດ້ຊີມຄືກັນເດ້ ຈັກຊິແຊບຫຼືບໍ່ແຊບ. ຊິເລືອກເອົາປາແດກແຊບໆ ເລາະຊີມປາແດກແຊບໆ ແລ້ວຈຶ່ງຊິເອົາມາຕຳຂາຍ. ບໍ່ໄກເທົ່າໃດ. ລ້າງແລ້ວກໍຊິເອົາໄປແຊ່ໃນໂຊດາ. ຄັນວ່າຊິແຊ່ເກືອກໍຢ້ານມັນເຄັມ ເພາະວ່າແມ່ຄ້າວ່າເຂົາເຈົ້າແຊ່ນ້ຳທະເລມາແຕ່ພຸ້ນລະ ໜ້າຈະນຳເຂົ້າແຕ່ຫວຽດພຸ້ນເນາະ. ມາແຊ່ໂຊດາກັນ. ອ້າວ ເອົາໄປປົງໃຫ້ແບບນີ້ແດ່ ແບບນີ້ຊະມັນ. ອັນນີ້ເປັນໂຊດາເດີ ໂຊດາລາວ. ມັນຄືບໍ່ເປັນກ້ອນເນາະ. ເພີ່ມມາສອງ ອັນດຽວກໍໄດ້ແລ້ວ. ໄປໂຄສະນາຂາຍ ໂຄສະນາອັນນັ້ນເນາະ. ກຸ້ງນີ້ແມ່ນຊິແຊ່ໂຊດາປະໄວ້. ໄປໂຄສະນາຂາຍໂຊດານະ ມີທັງແບບແກ້ວ ແລະ ແບບກະປ໋ອງ ໂຊດາລາວ. ບັດນີ້ເອົາມາຕຳ ຫົວນີ້ເອົາໄວ້ທອດ ແລ້ວບັດນີ້ໃຫ້ສາວຊຸເພິ່ນມາຕຳຊະ ຈຶ່ງແຊບ. ຝີມືລາວຕຳມັນແຊບໆເດ້. ປາແດກເຮົາ ປາແດກຕຸກຄືເກົ່າ ປາແດກເກົ່າຄືເກົ່າ ລືມແຮງ ລືມເອົາມາ. ປ້າ ທຸກຄົນ ໝາກເຜັດ ໝາກເຜັດ. ໂອ້ ຊິບໍ່ເຜັດໂພດຫວາ. ທຳມະດາ. ໂຢ ທຳມະດາໂລດແມ່ຈຳ. ໃສ່ແປ້ງນົວ ໝົດຫັ້ນເລີຍ. ບໍ່ ຈຶ່ງແຊບ. ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ແປ້ງນົວໝົດແລ້ວສຳພໍບໍ່ແຊບ. ຄືຮ້ານແມ່ບັກເບັນເດ້ ແຕ່ກໍບໍ່ໃສ່ແປ້ງນົວບໍ່ຂາຍນະ. ນ້ຳຕານ ນ້ຳຕານ ໃສ່ແປ້ງນົວ ໃສ່ນ້ຳຕານ. ມີໝົດບໍ່ຄິວ. ໂອ້ ກະເທີນ ກະປິ. ຕາມສູດລາວນີ້ຕ້ອງໃສ່ກະປິເດ້ ສູດລາວ. ສູດໄທກໍໃສ່ ບໍ່ໃສ່ຫວາ? ບໍ່ໃສ່. ຄັນວ່າສູດຫຼວງພະບາງນະ ແມ່ນໃສ່ນ້ຳປູ. ໃສ່ນ້ຳປູນີ້ແຊບເລີຍເນາະ. ເອີ ໝົດແລ້ວຫວາ? ເດ້ໆ ນ້ຳປູ ໄອ້ນ້ຳປູເຮັດເອງ ນີ້. ນ້ຳປູນີ້ບໍ່ໃສ່ຫຼາຍກໍໄດ້ ເພາະວ່າມັນເຂັ້ມຂຸ້ນເນາະ. ໃສ່ໜ້ອຍໜຶ່ງໃຫ້ມັນ ໃສ່ເພາະມັນຫອມ. ຫອມ. ບໍ່ ມັນກິນເລັກໂຕເຢັນນະ. ນົມປ໋ອງຍັງບໍ່ໃຫ້ກິນນະ ຢ້ານມັນເຈັບທ້ອງ ກິນປົນກັນ. ປີ 2 ເດືອນລະປ່ຽນ. ເຫັນບໍ່? ມັນເມື່ອຍພຸ້ນແຫຼະ ມັນຈຶ່ງຍອມນອນ ເບິ່ງແມ. ນ້ອງສົມລິດຢາກນອນ ແຕ່ບໍ່ຍອມນອນ ຢາກນອນຕັ້ງແຕ່ຕອນມານະ. ທັງພໍ່ທັງແມ່ເອົາກໍບໍ່ນອນ. ຄິດວ່າຂີ່ລົດມາແລ້ວອັນຊິຫຼັບໄດ໋. ບໍ່ຫຼັບ. ຂີ່ຈົນອ້ອມ ອ້ອມຄອນວັດ ອ້ອມຄອນວັດກໍບໍ່ນອນ. ຊິໝຸ່ນຢູ່ຫວານີ້ ເນາະ. ໝາກເຜັດນີ້ສຸມຫຍາບເວີຍ. ເຈົ້າຂອງມັນຕົວບໍ່ຫຍາບ. ຫຍາບຄືຄົນຕຳບໍ່ເນາະ ວ່າບໍ່ ແນ່ ບໍ່ຫຍາບໃດ໋. ບໍ່ຍອມຮັບ. ຍັງບໍ່ຮອດຕອນຫຍາບ. ປ້າ ປ້າ ຫອມນ້ຳປູຂະໜາດເລີຍ. ໃສ່ແຮງ ອຶບ ອຶບ ອຶບ. ຕຳແລ້ວ ອັນ ລອຍແຂນກ່ອນລະ. ຕອນນີ້ກະລອຍແລ້ວຕອນນີ້. ອັນນັ້ນລະກະ ອັນ ເປັນເຈົ້າສາວປ້າຍແດງເດ້. ອີກໄມ່ນານກໍຈະໄດ້ເປັນແບບນີ້ແຫຼະເນາະ ລູກຫ້ອຍກົ້ນຢູ່. ຕອນນີ້ສະແດງມາຍາກົນ. ແຕ່ງແລ້ວເອົາເລີຍຕິ? ໃຊ່ເລີຍ. ວ້າ ເຈົ້າລູກແຝດ. ວ້າ ຊ່ວງນີ້ລູກແຝດມາແຮງເດ້ຊ່ວງນີ້ນະ. ຄິດໄວ້ນີ້ຊິເອົາຈັກຄົນ? ສອງພໍແລ້ວໄໝ? ສອງ ຍິງໜຶ່ງຊາຍໜຶ່ງ. ຈັ່ງໃດກໍໄດ້. ບໍ່ຄາດຫວັງວ່າຊິເອົາໃຜ ເອົາໃຜ. ວ້າ ວ່າ ດ້ສອງຄົນພໍແລ້ວ. ເອື້ອຍ ລູກຂອງປ້າກະໄດ້ລູກແຝດວ່າຊັ້ນ ເພິ່ນໂທມາຫາອີ່ແມ່ມື້ວານມື້ຊືນນີ້ ເພິ່ນວ່າ ໂອ້ ເພິ່ນວ່າ ດຽວນີ້ມັນໃຊ້ເງິນເກີນໄປ ພວກນັ້ນລ້ຽງລູກ ເນາະ ໄມ່ໄຫວ. ຕອນອີ່ແມ່ເກີດຝາແຝດຫັ້ນ ແມ່ນເກີດເອົາໄດ໋ ແມ່ກໍບໍ່ໄດ້ຜ່າກໍ ໝໍບອກໃຫ້ຜ່າ ແຕ່ເພິ່ນວ່າບໍ່ຢາກຜ່າ ແຕ່ແມ່ນ ກູຫັ້ນບໍ່ຢາກ ວ່າເປັນຕາບຸນ ບໍ່ຢາກເອົາ ເອົາ ຢ້ານກູເຈັບ. ເອີຍ ເພິ່ນວ່າກູໂຕນ້ອຍໆ ຮັກເມຍແຮງ ນ້ອຍກໍສາມາດເກີດໄດ້ຄືກັນນະ ເອົາຫຍັງນະ ຈັກນອນກໍນອນແລ້ວ ອີກໄມ່ນານກໍຈະໄດ້ແລ້ວນະ ເພິ່ນວ່າ ປ້າ ໄດ້ແຝດແທ້ເນາະ ເອົາບັດດຽວແລ້ວເລີຍ. ແຝດນີ້ ນີ້ກໍລູກສາວຂອງສາວສຸ ມື້ນີ້ເປັນໄຂ້ບໍ່ໄດ້ໄປໂຮງຮຽນ ສຸເປັນໄຂ້ຫວາ ເປັນແຕ່ມື້ເດີ ບໍ ລູກເປັນໄຂ້ແຕ່ມື້ເດີ ມື້ນີ້ ໂອ້ ບໍ່ໄດ້ໄປໂຮງຮຽນຊ້ຳ ເປັນໄຂ້ແລ້ວໄປຮັບຢູ່ໂຮງຮຽນ ໄດ້ກັບມາ ຈັກປີແລ້ວກໍ 7 ປີ. ສູລູກ 7 ປີ ລູກກົກໄດ້ 9 ປີ. ແມ່ນແລ້ວ. ປ້າ ລູກຫຼ້າ 4 ປີ. ຕາຍແທ້ໆ ເປັນຮອງໜ່ວຍ ເປັນຫົວໜ້າໜ່ວຍອີກ ເປັນຮອງຫົວໜ້າໜ່ວຍ. ປ້າ ມາຍຸກແບບວ່າ ໝູ່ເປັນຮອງຫົວໜ້າໜ່ວຍ ເປັນນາຍບ້ານ ເປັນຫົວໜ້າແມ່ຍິງ. ປ້າ ຕັດພາບມາທີ່ເຮົາ ໄມ່ຢາກຈະພູດວ່າ ປ້າໂທ້ ບໍ່ມີແຮງເລີຍເດ້. ຕຳແຈ່ວຕິນີ້ນະ ເສື້ອສີແຫຼກໄວ້ ເພິ່ນຍັງບໍ່ແຫຼກປານນີ້. ສາວສູດເລີ່ມຊິໝົດແຮງລະ. ໄດ້ແລ້ວເນາະ. ໄດ້ແລ້ວແຫຼະ ໄດ້ແລ້ວແຫຼະ. ໄອ້ເຊບັກກອກ ໂອ້ ບັກກອກສຸກ. ປ້າ ເນື້ອໜາຂະໜາດນີ້. ແຊບເດ້ ແຊບ ມັກອັນນີ້ກັບໝາກເອິກນະ ບັກກອກກັບໝາກເອິກເນາະ ເສຍດາຍບໍ່ມີ. ຢູ່ເຮືອນອູ້ມີຫຼາຍໆ. ເຮືອນໃຜມັກກິນຕຳລະບໍ່ມີ ເນາະ ມັນຈະບໍ່ອອກ. ກິນ ເພາະວ່າກິນຕະຫຼອດ. ຫອມໄໝ? ຫັ້ນແຫຼະ. ຫິວເນາະ ຫຼືວ່າເປັນນຳເຮົາຫິວວະ. ມີບີບບັກນາວ ໝາກເລັ່ນເດ ໝາກເລັ່ນກັບໝາກເລັ່ນອັນນ້ອຍ ໝາກເລັ່ນເຄືອນະ ແຊບ ຕຳນະ. ໝາກເຂືອເຄືອຕິເຂົາ. ແມ່ນບຸ ແມ່ນຕິບໍ່ເນາະ ໝາກເຂືອເຄືອ. ຄ່ຳນີ້ຄືວ່າພຸ່ງເອົາ ພຸ່ງເອົາອີກລະ ແບບຂຶ້ນຕະຫຼອດເລີຍນະ ຂຶ້ນທຸກນາທີເລີຍ ເຕືອນທຸກນາທີເລີຍ. ຂຶ້ນອີກແລ້ວຫວາ? ຍາມໃດ ມື້ໜຶ່ງກໍເຕືອນ ມື້ໜຶ່ງລະເຕືອນຢູ່. ນີ້ໝາກເລັ່ນ ໝາກເລັ່ນເຄືອ ແຊບ ໝາກເລັ່ນອັນນີ້ ມັນສົ້ມເດ ມັນສົ້ມກັບໝາກເລັ່ນອັນໃຫຍ່ຫັ້ນ ໝາກເລັ່ນກາງຫັ້ນ. ຍາມນີ້ແຫຼະ ຍາມມັນປົ່ງເອງເນາະ ມັນຂຶ້ນເອງ. ແມ່ນ ແມ່ນ ຂຶ້ນເອງຕາມທຳມະຊາດ ມັນຈຶ່ງແຊບ. ຍັງອັນເດີ ຍັງປາແດກ ນ້ຳປາ ໃສ່ນ້ຳປາບໍ່? ໝາກເລັ່ນເອົາອີກບໍ່? ຍັງມີຫວາ? ມີ ເອົາອີກ. ບໍ່ມີລະ ພໍແລ້ວ. ໃສ່ນ້ຳປາສອງບ່ວງ. 8 ໂລຊື່. ຫຸ່ນນ້ອຍຊື່ໆ. ປາແດກໃສ່ຫວາ? ວິນເນີຍັງ 9 ໂລ. ປາແດກ ໂອ້ ບໍ່ເຫັນຕາຕຸກຢູ່ຫັ້ນ ມັນເບິດຫວາ? ດຽວໄປເອົາປາແດກໃຫ້ກ່ອນ. ໄຂປາແດກໃໝ່ອີກນະ ປາແດກກໍໄດ້. ໄວ້ຊິມາທອດຫົວກຸ້ງກ່ອນ. ຮ້ອນແລ້ວບໍ່ເນາະ? ລອງກ່ອນ. ທອດແລ້ວຈຶ່ງຊິເອົາຂະໜໍມາໃຫ້. ອູ້ ດູໄດ້ແລ້ວ ໄດ້ແລ້ວ. ວ້າ ມີນ້ຳນະຈ໊ະ. ຈະຫອມເດ. ທີ່ທອດກໍຍັງມີອັນນ້ຳຢູ່. ຄືກອບໆເນາະ ແຊບ. ດຽວເຮົາປະໄວ້ໃຫ້ມັນກອບໆ. ໄດ້ຊາວເອົາຕິເນາະ ໃສ່ຄົກຄືຊິບໍ່ໄດ້ ລົ້ນ ບໍ່ຊາວເສຍ ໃສ່ຄົກນີ້ລົ້ນແລ້ວແຫຼະ. ເຈ້ ເຮັດເອົາເຄັມໜ້ອຍໜຶ່ງເນາະ. ເອົາໝາກນາວໃສ່ ເອົາເບິດລະ. ບໍ່ຍອມນອນ ບໍ່ຍອມນອນ. ວ້າ ທຸກຄົນ ອັນນີ້ເຮົາເອົານ້ຳຕຳລົງມາຊາວລະ. ຄົກນ້ອຍໂພດ ຄົກນ້ອຍໂພດ ກໍເລີຍວ່າແດນເອົາລົງມາຊາວໃສ່ຊາມ. ເມື່ອກີ້ນີ້ຂາເອົາສົມລິດນອນ ນ້ອງສົມລິດນອນ ເພື່ອຊິຫຼັບໄດ້ທຸກຄົນເອີຍ. ມື້ນີ້ຈັກເປັນຫຍັງບໍ່ໄດ້ຢູ່ນຳໃຜກໍບໍ່ຢູ່ ພໍ່ແມ່ມັນເອງມັນບໍ່ຢູ່ ໄຫ້ແທ້ວ່າ. ນີ້ ທອດຫົວກຸ້ງເຮົາກໍສຸກແລ້ວ ແບບເຫຼືອງມັນໂຄດຫຼາຍເລີຍ ເປັນຕາແຊບເອົາແທ້ວ່າທຸກຄົນ. ເມື່ອກີ້ຊີມວ່າເຄັມແມ່ນບໍ່? ວ່າຈະແຊ່ນ້ຳທະເລ ອັນນີ້ກໍຊິບໍ່ເຄັມຊະບໍ່ນີ້. ແຕ່ວ່ານີ້ເຮົາກໍແຊ່ ລ້າງຫຼາຍນ້ຳເລີຍບໍ່? ມາ ບັດນີ້ໃສ່ບົວລະພາ. ບົວລະພານີ້ກໍປູກເອງເດ້ນີ້ ອໍແກນິກນະ. ໂອເຄ ລຽບຮ້ອຍ ຈັດໃສ່ຈານ ໃສ່ຈານເກົ່າເລີຍ. ປ້າ ນ້ຳລາຍແຕກ ຕວບໆໆ. ກຸ້ງນີ້ ໂອ້ ກຸ້ງ ຫຼົງລະ. ກຸ້ງນີ້ໂຕໃຫຍ່ເອົາແທ້ວ່າ ມັນຄືຊິເຕັມປາກເຕັມຄຳຂະໜາດເລີຍພຸ້ນນະ. ຕາຍ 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 ມືສັ່ນ. ທຸກຄົນເບິ່ງແມ ແລ້ວແລ້ວ ຕຳກຸ້ງສົດ ແລ້ວກໍທອດຫົວກຸ້ງ ແກງກັບຜັກ ໂອ້ ມີອັນນີ້ອີກ ຜັກອີກໃບໃຫຍ່ຂະໜາດເນາະ ຫອມແພວ ແລ້ວກໍຜັກສະຫຼັດ. ນັ່ງກິນຢູ່ໜ້າຮ້ານເລີຍ ເພາະວ່າໝູ່ຂາຍເຄື່ອງ ທັງຢາກກິນທັງຢາກຂາຍເຄື່ອງອະໄລ. ມາເດີ. ເອົາໄປໃຫ້ແມ່ກຸຈິກໄດ້. ເອົາວະ ຈິກອັນນີ້ ບໍ່ແລ້ວ ເອົາ ຖ່າຍຄອມຈັ່ງມັນເສຍ. ເອີ ປະໄວ້ຫັ້ນບໍ່ເສຍ ຄັນບໍ່ມີ. ເປັນແນວໃດ? ແຊບ ແຊບ. ຕົວເອງຕຳວ່າບໍ່ແຊບ ປີນຄົກ. ມາເດີທຸກຄົນ ກິນນຳກັນເດີ. ສະຖານທີ່ຄັບແຄບໜ້ອຍໜຶ່ງເດີ. ທັງຢາກກິນທັງຢາກຂາຍເຄື່ອງ. ຊິໄປກິນບ່ອນອື່ນກັນດີກວ່າ. ປາດ ໄດ້ບ່ອນຕັ້ງກ້ອງລະ ປາກຈືດ. ຍັງມີແກງໜໍ່ອີກເດີ ປາກຈືດ ແກງໜໍ່ ເພິ່ນໄປຫາມື້ເຊົ້ານີ້. ອີແມ່ໄປຫາຢູ່ສວນໂຕນັ້ນ ໂຄດໂຕໃຫຍ່ ເດ້ ໄປຫາຢູ່ສວນທີ່ເຮົາໄປແກງມື້ນັ້ນຫັ້ນນະ. ມີໜ້ອຍໜຶ່ງ ກຳລັງອຸ່ນ ດຽວຈັກໜ້ອຍມາສົດ. ປວດແຂນ ອຸ້ມສຸດເລີຍນະ. ນ້ອຍລາເດີ ນ້ອຍລາແຕ່ຈຸ່ມ. ກິນແຊບນະພຸ້ນ ອັນນີ້. ກຸ້ງຫັ້ນນະ ເບິ່ງດູ ກິນກຸ້ງໂຊເດ້. ເບິ່ງ ວ້າ ແຊ່ໂຊດາແລ້ວມັນເປັນໃສໆ ອະ ບໍ່ເຄັມ ໂຕໜຶ່ງເລີຍບໍ່ໄດ້ຫວາ? ບໍ່ໄດ້ເກີນ. ສອງຄຳ. ບໍ່ເອີ້ນລູກມາກິນ. ຕາມຄວາມປຸ້ນໃຫ້ລູກກິນ. ຈືນ ທອດ ລວກ. ເບິ່ງແມ່ວ່າບໍ່ດຸ ມັນກໍຫອມແພວ ບໍ່ເຄີຍກິນ. ຄົນມັນເນາະ ຫົວກຸ້ງ. ກູດວງ ເຕັມປາກເລີຍວ່າ ກູດວງຊຸມຢູ່ແບບ ກັບເປັນຫວາ? ເປັນເບິ່ງເນາະ ເອົາແມ່ຫວານ ຄືບໍ່? ຫຶ? ຄືແລ້ວ ຄືເຮົາ. ອ້າວ ເອົາແມ່ຊິມກັນແມ່. 3 ໂມງແລ້ວ ແມ່ວ່າມັນຊິໄປ. ໄປນີ້ເຂົາກໍງັບແລ້ວກໍເມົາ ບໍ່ກາຍ 5 ໂມງມາຮອດ. ງານຈັກໂມງເພິ່ນ? ງານ 12 ໂມງ. ທຳມະດາສ່ຳນີ້. ຄື ສຸດເອີຕິກຕອນຕະກີ້ ເຂົາຊິເລີກແລ້ວລາວຈຶ່ງໄປ. ປັດຈຸບັນຄືກັນ. ຫົວກຸ້ງກັບມັນໆ. ບໍ່ແມ່ນມັນຍັງຫົວກຸ້ງ ມັນຍັງມັນ ມັນຍັງມັນ. ອູ້ ມັນ ມັນ ມັນ. ໄດ້ເສັ້ນໜ້ອຍເນາະ. ທຸກຄົນ ແກງໜໍ່ ແກງວິນຍານໜໍ່ ມີໜໍ່ໜ້ອຍໜຶ່ງ ເພາະວ່າຍາມນີ້ແຫຼະເນາະ ຖື ຖ້າມັນມີພໍແກງນີ້ຖືວ່າສຸດລະເນາະ ດີສຸດລະນີ້. ແຊບບໍ່ໂອ? ແຊບແຮງ. ດຽວມາສົດອັນແກງໜໍ່. ເຈົ້າວ່າບໍ່ແຊບໄດ້ເດ້ ແມ່ຈັ່ງຕຳ. ເຜັດໆ ຮ້ອນໆ ເລີຍ. ໜໍ່ນີ້ເປັນໜໍ່ສົດເລີຍ ເປັນໜໍ່ລ້ຽງນ້ອງ ແໜງໜໍ່ຫັ້ນນະ ໜໍ່ແໜງນະ. ອີ່ພໍ່ເຮັດອັນຄັນໄດ ວ່າເຮັດຕໍ່ກັນເລີຍ. ເອີ ເພິ່ນເຮັດອັນນີ້ ຜູ້ໜຶ່ງເຮັດ ຜູ້ໜຶ່ງບໍ່ເຮັດ ສຸດທ້າຍກໍໄດ້ເຮັດ. ເຮັດວ່າຊິເຮັດອັນໄມ້ ເຮັດໄມ້ອັນນັ້ນຕອກນີ້ ແລ້ວກໍຢອງ ແລ້ວກໍຢຽບຂຶ້ນເລີຍ. ປ່ຽນມາເຮັດເປັນຄັນໄດ ເຮັດຄັນໄດລວດເລີຍມັນ. ເດ້ ລູບຕິ່ງ ລູບກຶງ ລູບກລຸງ ອີ່ຫຍັງນີ້ເນຍ ກໍແລ້ວລະເນາະ ເຮັດແລ້ວໝົດສວຍນີ້. ເຮັດຄັນໄດນີ້ແລ້ວ ແລ້ວກໍຖືວ່າແລ້ວເລີຍ ເສັດສົມບູນ. ອີ່ແມ່ບອກໃຫ້ທາສີໄມ້ນີ້ ແຕ່ວ່າຢ່າແຫຼະ ບໍ່ທາແຫຼະ ປະມັນຈັ່ງຊີ້ຊະ. ອີ່ແມ່ມັນກໍຈະເຫັນລະ ເຂົາວ່າອັນຢາກຊື້ ແຕ່ບໍ່ໄດ້ຂາຍ ວັນນີ້ລະຊິຈ້າງອີ່ພໍ່ໄປເຮັດ ຢູ່ໃສກໍນາໂພຊີ້ລະ ນ້ຳຍິງ ຢູ່ໄກໆ ຂ້າມໄປອີກສີ່ຫ້າບ້ານພຸ້ນລະ. ຄົນມົ້ງເຂົາເຈົ້າອັນ ເອົາ ເພິ່ນເຫັນໄດ້ຈັ່ງໃດ ເຂົາມາຮັບລູກເຂົາຊີ້ວະ? ເອີ ເຮືອນນັ້ນ ເຮືອນເດີ ເພິ່ນເຮືອນນັ້ນ. ເອີ ເຂົາກາຍມານີ້ ກາຍນັ້ນເຮືອນເຂົາຢູ່ຫັ້ນ. ເອີ ເຂົາເຫັນແລ້ວເຂົາຍ່າງມາຖາມ. ເດ້ ຢູ່ສວນຢາງພາລາເຂົາ ເຂົາບໍ່ມີຕູ້. ເອີ ດຳຍິງ ໂອ້ ຊິເອົານຳເທົ່າເດີ. ຄົມລົງຫັ້ນ ມຶງດູ ມັນລົງບໍ່ແປ້ນ. ຕອນນີ້ກຳລັງຊິອອກໄປຂາຍເລກລະ ມື້ນີ້ເລກອອກອີກແລ້ວ. ມັນຕອກເລກຄືຊິບໍ່ນັ້ນຫວາ ຄືຊິແຕກອີກ. ຕອກຕະປູໃສ່ກໍຖືວ່າເດ້ ວ່າລະ ໃສ່ສອງຄັນຫວາ ສາມຄັນເນາະ ໃສ່ສາມຄັນຫວານີ້. ສອງນີ້ຕິ ອັນນີ້ກໍເຈັດ ນີ້ຕື່ມອີກແລ້ວ ເບິ່ງ ນີ້ ສອງ ເປັນສາມເອີຍ ກະເທີນສຸດ. ຕອກເລກຍັງເປັນງຶກໆຢູ່. ອັນຫ້າງຄັນໄດນີ້ແມ່ນອັນຫ້າງຄັນໄດເກົ່າ ເອົາມາຕັດ ຮະ ອັນຄັນໄດເປັນຊັ້ນເປັນຊັ້ນນີ້ໄດ໋ ຫ້າງມັນນີ້ໄດ໋. ເອົາຕຽງອັນນີ້ນັ້ນ ຕຽງເກົ່າ ເອົາ ລູກຕຽງ. ດຽວເອົາໄປຂາຍເລກກ່ອນທຸກຄົນ.